ະບາຍດີ ສະບາຍດີ ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳກັນໝົດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດ. ມື້ນີ້ກໍມີຢູທູບເບີຊ່ອງໜຶ່ງເພິ່ນມາຢາມພີ່ນ້ອງ ກໍຄືທາງຊ່ອງອ້າຍເພິ່ນເນາະ. ແນະນຳ FC ຂອງບ່າວບຸນນຳດ້ວຍ. ໂດຍ ສະບາຍດີ ຊ່ອງບ່າວເສິກວິຖີຊາວບ້ານເດີເນາະ. ຊື່ຊ່ອງນີ້ຊ່ອງວິຖີຊາວບ້ານເນາະ. ຝາກເນື້ອຝາກຕົວເດີ ຍັງບໍ່ທັນໄດ້ຜ່ານເດີ. ໂດຍ ໂອເຄພີ່ນ້ອງເອີຍ ຖືວ່າບ່າວບຸນນຳໄດ້ເອົາຂຶ້ນທາງໜ້າຈໍເປັນທີ່ຮຽບຮ້ອຍເນາະ. ຝາກເຂົ້າໄປຕິດຕາມພີ່ນ້ອງເອີຍເນາະ ເພາະວ່າມື້ນີ້ເພິ່ນກໍພາລູກຊາຍເພິ່ນມາຢາມພີ່ນ້ອງເນາະ ກໍຖືວ່າມາມອບປາດຸກ ມອບເຂົ້າໜົມ ມອບເຂົ້າພີ່ນ້ອງເອີຍ. ມີຫຼາຍຢ່າງເນາະ ກະຖືວ່າດີອົກດີໃຈທາງອ້າຍເພິ່ນມາຢ້ຽມຢາມທຳຂ່າວພີ່ນ້ອງເນາະ. ຈັ່ງໃດກໍຝາກຕິດຕາມເພິ່ນເດີພີ່ນ້ອງເດີ ເພາະວ່າຊ່ອງເພິ່ນກະໃກ້ຈະຜ່ານເກນແລ້ວພີ່ນ້ອງເອີຍເນາະ ແຕ່ວ່າຍັງຊົ່ວໂມງພີ່ນ້ອງ. ຕອນນີ້ຄົນຕິດຕາມກໍ 1000 ກວ່າແລ້ວພີ່ນ້ອງເນາະ ສ່ວນຊົ່ວໂມງນັ້ນກໍບໍ່ທັນຜ່ານ. ຝາກເປັນກຳລັງໃຈເພິ່ນ ເພິ່ນກະດົນໆ ເພິ່ນກະຊິມາຢາມແຫຼະພີ່ນ້ອງເອີຍເນາະ. ກະຖືວ່າຖິ່ນຖານບ້ານເກີດເພິ່ນກໍຢູ່ທາງໂພນສະອາດ ກະຢູ່ໃກ້ໆເຮົານີ້ແຫຼະ. ໂດຍ ພີ່ນ້ອງ ແຕ່ວ່າເພິ່ນໄປເຮັດວຽກເປັນຄູສອນຢູ່ທາງພຸ້ນພີ່ນ້ອງ ທາງເມືອງໄຊສະຖານເນາະ ໂດຍ ທາງໄຊຍະບູລີພີ່ນ້ອງ. ກັບບາງເທື່ອກະດົນໆ ເພິ່ນກະຊິມາຢາມເທື່ອໜຶ່ງແຫຼະພີ່ນ້ອງເອີຍເນາະ. ກະຖືວ່າກະຢາກໃຫ້ມີໂອກາດມາຢາມຕະຫຼອດຫັ້ນແຫຼະ ເອົາຕາມແຕ່ທາງເວລາຂອງອ້າຍເພິ່ນເນາະພີ່ນ້ອງເອີຍ. ມື້ນີ້ເພິ່ນກະມີມືກ້ອງມານຳ ກໍຄືລູກຊາຍຂອງເພິ່ນພີ່ນ້ອງເອີຍເນາະ. ກະຖືວ່າຊ່ວຍໆກັນໄປເນາະພີ່ນ້ອງເນາະ. ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາໄປຮັບຊົມພ້ອມໆກັນເນາະທ່ານຜູ້ຊົມເນາະ. ພີ່ນ້ອງເອີຍເນາະ ຕອນນີ້ທາງສອງພໍ່ລູກເຮົາກໍຈະໄດ້ເດີນທາງໄປມອບປາດຸກເນາະພີ່ນ້ອງເອີຍເນາະ. ເພາະວ່າເມື່ອກີ້ເພິ່ນກະໄດ້ມອບຫຍັງເກາະ ສະບາຍດີ ຂະໜົມແລ້ວ. ສະບາຍດີແມ່ ລຸກຂຶ້ນມາ ລຸກຂຶ້ນມາ. ເອົາປາດຸກໄປມ້ຽນໄປ ເພິ່ນເອົາປາດຸກໃຫ້. ໄອ້ ລຸກມາ ລົງມາ. ສະບາຍດີເພິ່ນເດີ. ລຸກ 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 ລຸກຂຶ້ນມາພີ້ເດີ. ນີ້ ມາໃຫ້ເດີ ເອົາປາດຸກ ເອົາເຂົ້າເດີ. ນະ ເອົາເຂົ້າເນາະ ເຂົ້າ ເອົາ ເຂົ້າ. ຂອບໃຈເພິ່ນແດ່. ຂອບໃຈເດີ. ນັ້ນໆ ໂອ້ ພີ່ນ້ອງ ຕອນນີ້ກໍຖືວ່າໄດ້ຖ່າຍສອງຊ່ອງເນາະ ທັງຊ່ອງ BN ຊາວລາວເນາະພີ່ນ້ອງເນາະ ແລ້ວກໍທັງຊ່ອງວິຖີຊາວບ້ານພີ່ນ້ອງເອີຍເນາະ. ບ່າວບຸນນຳເປັນມືກ້ອງໃຫ້. ແຊ່ນ້ຳໄວ້ດີໆເດີແມ່ຕູ້ເດີ ແຊ່ນ້ຳໄວ້ດີໆເດີ. ແມ່ນຊື່ແມ່ເຖົ້າ ແລະຊື່ ແມ່ເຖົ້າມີ ແມ່ເຖົ້າມີ. ເພິ່ນຊື່ແມ່ເຖົ້າມີ. ໂດຍ ໂດຍ ໂດຍ. ແລ້ວສ່ວນເຂົ້ານີ້ເນາະ ຖອກໃສ່ອຸ້ມໃຫ້ເພິ່ນເລີຍໄໝເນາະ. ເອົາ ຖອກໃສ່ນີ້ເລີຍເນາະ. ໂດຍ ໂດຍ ຖອກໃສ່ອຸ້ມໃຫ້ເພິ່ນເລີຍ. ໂອ້ ເພາະວ່າແຕ່ລະຫຼັງນີ້ ເບິ່ງ ອັນນັ້ນເປັນເຂົ້າຈ້າວ ລືມ ເຂົ້າຈ້າວ. ເອົາ ເອົາໄວ້ຫັ້ນກໍໄດ້ອ້າຍ ເອົາໄວ້ຫັ້ນກໍໄດ້. ພີ່ນ້ອງເນາະ ຄົນປາດຸກ. ມາພີ້ເລີຍ ມາພີ້ເລີຍ. ໂອ້ ເດັກນ້ອຍຫຼິ້ນພຸ້ນລະ. ພໍດີເຫັນແມ່ເຮັດໄຮ່ເຮັດສວນມັນຕົ້ນ ຢ້ານວ່າບໍ່ມີຂອງກິນກໍເລີຍຊື້ມາຕ້ອນເພິ່ນ. ໂດຍ ຕອນນີ້ເພິ່ນກໍໃສ່ອຸ້ງໄວ້ລຽບຮ້ອຍພີ່ນ້ອງເນາະ. ຂອບໃຈທາງອ້າຍທາງພີ່ເດີທີ່ ໂດຍ ໂດຍ ມາຊ່ວຍມາສູ້ ມາເປັນອີກໜຶ່ງກຳລັງໃຈໃຫ້ເນາະ. ໂດຍ ກໍຖືວ່າຂໍໃຫ້ຜ່ານເກນຕິດຕາມໄວໆເດີ FC ຂອງບ່າວບຸນນຳເນາະ. ໂດຍ ໂດຍ ໂດຍ. ໂອ້ ດີເດ້ ມາທາງພໍ່ທາງລູກເນາະ ກໍຖືວ່າສຸດຍອດເລີຍເນາະ ພີ່ນ້ອງເອີຍ. ພຸ້ນ ເດັກນ້ອຍເພິ່ນກໍໄປຫຼິ້ນພຸ້ນແຫຼະ. ດຽວເຮົາໄປຊົມ ເລາະຊົມ ໂດຍ ພາຍໃນບ້ານເນາະ ຫຼືວ່າ ໂດຍ ແຕ່ລະຫ້ອງເຮືອນ. ໂດຍ ຢາກຮູ້ຫຍັງລະຖາມເລີຍເດີ ນ້ອງຊິພ້ອມແລ້ວທີ່ຈະບອກ ພ້ອມແລ້ວທີ່ຈະຖາມ. ໂອ້ ເດັກນ້ອຍໄປຫຼິ້ນພຸ້ນລະ. ໄຟຟ້ານີ້ເພິ່ນຍັງບໍ່ທັນດຶງເຂົ້າມາແມ່ນບໍ່? ຍັງບໍ່ທັນດຶງເຂົ້າມາເທື່ອ. ໃຊ້ໂຊລາເຊວເນາະ. ແມ່ນແຫຼະ. ໂອ້ ໂດຍ ໂດຍ ໂດຍ. ໂອ້ ຈະສະດວກສະບາຍເນາະ. ອັນນີ້ບ່ອນເຮືອນປະຈຳອັນນີ້ນະ. ໂອ້ ບ່າວບຸນນຳນອນປະຈຳຢູ່ນີ້ເລີຍເນາະ. ແມ່ນແຫຼະ. ໂອ້ ໂດຍ. ອ້າຍບຸນມີ ເຮີ້ຍ ອ້າຍບຸນມີ ປັບ ປັບ ນີ້ ເປັນເອົາເບິ່ງເນາະ. ວ້າ ຈະເຢັນສະບາຍເນາະ ຢູ່ນີ້ເນາະ. ແມ່ນແຫຼະ. ໂອ້ ຢູ່ກອງຕົ້ນໄມ້ຮົ່ມ. ສະບາຍດີ. ນີ້ພີ່ນ້ອງເອີຍເນາະ. ແມ່ຊື່ຫຍັງແດ່? ແມ່ເຖົ້າແພດ. ແມ່ເຖົ້າແພດ. ໂອ້ ສະບາຍດີແມ່ເຖົ້າແພດ. ຢາກໄດ້ຍິນສຽງລຳແມ່ເຖົ້າແພດ ເພິ່ນ ຕະກີ້ເພິ່ນເຄີຍລຳເດ້. ໂອ້ ແມ່ນຫວາ? ທີ່ວ່າບ່າວເສິກນີ້ໄປຮ້ອງແຮ່ຢູ່ຫ້ວຍຫວ້າເນາະ. ຮ້ອງແຮ່ ໄດ້ຍິນສຽງເພິ່ນລຳ ແລ້ວກໍຢືນນອນຢູ່ຕາມອັນຫ້ວຍຫວ້ານະ. ໂອ້ ເມື່ອກ່ອນເນາະ. ໂດຍ ເມື່ອກ່ອນ. ໂອ້. ປາກກໍຍັງຊິບໍ່ໄດ້ລະເດນີ້. ໂອ້ ເພິ່ນບໍ່ອັນນັ້ນລະ ໄດ້ແລ້ວເນາະ. ແມ່ນແຫຼະ. ປາກບໍ່ໄດ້ແລ້ວ. ເມື່ອກ່ອນແທ້ກໍອາດຈະເປັນ ໂອ້ ແມ່ນແທ້ ຊື່ເປັນເຖົ້າແພດນີ້ແມ່ນບໍ່? ໂດຍ ໂດຍ. ໂອ້ ແຕ່ວ່າຕອນນີ້ເພິ່ນ ຈະມີຫຼາຍຄົນ ແຕ່ວ່າຫຼັງຈາກທີ່ເພິ່ນເອົາຍອດບຸນຍອດຫວາຍມາແລກກັບໄຟເນາະ ເວລາກັບໄປບ້ານໄປຊ່ອງ ຫຼືວ່າໄປບ່ອນເພິ່ນຢູ່ຫັ້ນນະ. ໂດຍ. ເພິ່ນຈະລຳໄປ ມັນມ່ວນເດ້. ໂອ້ ແມ່ນບໍ່? ໂດຍ. ແຕ່ວ່າຕະກີ້ກັບບ່າວເສິກກໍບໍ່ໄດ້ອັນນັ້ນເນາະ ບໍ່ໄດ້ເຮັດຊ່ອງ ບໍ່ໄດ້ຖ່າຍວິຖີຊີວິດຂອງຊົນເຜົ່າຕົງເລື່ອງໃຫ້ ແມ່ນ ເພິ່ນໄດ້ເຫັນເນາະ. ໂດຍ. ແຕ່ວ່າມາປັດຈຸບັນນີ້ກໍຖືວ່າປ່ຽນໄປຫຼາຍເນາະ. ໂດຍ. ຕະກີ້ເພິ່ນຈະໃສ່ແບບຕອງເຫຼືອງແລ້ວຈະຍ້າຍເນາະ. ແມ່ນແຫຼະ. ແມ່ນບໍ່? ແມ່ນ ຖືກຕ້ອງເລີຍ. ໃສ່ແບບນັ້ນນະ. ໂດຍ. ອັນນີ້ຈະມີໄຟໂຊລາເຊວໃຫຍ່. ໂດຍ ເປັນຂອງຍາແມ່ເຈວອນເພິ່ນຊ່ວຍມາເນາະ. ໂດຍ ໂດຍ ໂດຍ. ໜາວບໍ່? ສາວລີ. ໜາວບໍ່? ໜາວ. ໂອ້ ສູບຢານຳບໍ່ນີ້ນະ? ແມ່ນແຫຼະ ທຸກຄົນເລີຍສູບຢາໝົດ. ຄືວ່າເຂົາເຈົ້າພົວພັນກັບປ່າມາແຕ່ກ່ອນນະເນາະ ມັນມີຍຸງມີຫີນເນຍ ເຂົາເຈົ້າກໍຕ້ອງໄດ້ໃສ່ຢານີ້ແຫຼະ ເປັນຄວັນອູດ ໂອ້ ໄລ່ຫຸ່ນ ໄລ່ຍຸງໄລ່ຫີນຫັ້ນນະ. ໂດຍ ໂດຍ ໂດຍ. ອັນນີ້ກໍເປັນຂະໜົມທີ່ທາງອ້າຍເພິ່ນມາແບ່ງເນາະ ແບ່ງເຂົາເຈົ້າເອົາໄວ້ໃຫ້ລູກເຂົາເຕົ້າກິນ ພີ່ນ້ອງເອີຍ. ໂດຍ. ສາວລີເນາະ. ແມ່ນແຫຼະ ອັນນີ້ສາວລີນີ້. ເຫັນຢູ່ຊ່ອງບ່າວບຸນນຳ. ໂດຍ. ກໍໄດ້ຕິດຕາມເພິ່ນຢູ່. ໂດຍ. ຕາມບ່າວບຸນນຳ ເປັນສາວລີ ໄດ້ຢາກໄດ້ຍິນສຽງລຳ. ອັນນີ້ຮ້ອງເພງເປັນໄດ໋ນີ້ນະ. ລຳອັນຂອງຊົນເຜົ່າເພິ່ນຫັ້ນນະ. ອໍ. ໂດຍ. ເພິ່ນຄືວ່າແຫຼະ ຄັນເພິ່ນຕ້ອງມີພິທີພິທັນກ່ອນ ຄັນຍາມກິນເຫຼົ້າກິນເບຍກ່ອນ ຍາມມ່ວນກ່ອນ ຍາມໄປບຸນ. ໂອ້ ພໍດີປີໃໝ່ຊິມາຢາມໃໝ່ລະ ຊິໃຫ້ລຳສູ່ຟັງ. ໂດຍ. ໄດ້ເນາະ. ຄັນໄດ້ມ່ວນຊື່ນ ຄັນແບບວ່າຕ້ອງເປັນພິທີນະ ນາງລີນີ້. ໂອ້ ຕ້ອງນັ່ງກັບແກ້ມກັນ ໂອ້ກັນລົມ ແລ້ວກໍກິນເບຍກິນເຫຼົ້າໄປ. ເຫຼົ້າທີ່ເພິ່ນບໍ່ກິນເນາະ. ເພິ່ນບໍ່ກິນ ກິນແຕ່ເບຍ ເບຍກໍກິນ ແຕ່ເບຍ ກິນແຕ່ວ່າບໍ່ກິນຫຼາຍ ກິນພໍ ພໍໄດ້ລະ ລຳໄດ້ເນາະ. ແມ່ນແຫຼະ. ບ່າວເສິກຊິມາຢາມໃໝ່ນີ້. ປີໃໝ່ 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 ໄດ້ຫົດນ້ຳກັນຢູ່ບໍ່ປີໃໝ່? ປີໃໝ່ກໍຫົດນ້ຳ ຫົດນ້ຳ. ໂອ້ ເປັນຕາມ່ວນເດ້ເນາະ ແມ່ນບໍ່? ຕາມ່ວນ. ໂອ້ ໄດ້ເຕັ້ນໄດ້ຟ້ອນກັນບໍ່ຢູ່ບ້ານຢູ່ນີ້ນະ? ໂອ້ ກໍໄດ້ເຕັ້ນໄດ້ຟ້ອນ. ໂອ້ ບ່າວບຸນນຳກໍໄດ້ເຕັ້ນນຳບໍ່? ກໍນຳພາເຂົາເຈົ້າມ່ວນຫັ້ນແຫຼະ. ໂອ້ ຍາມໂອກາດບຸນຫຍັງຕ່າງກໍຕາມຮີດຕາມຄອງຫັ້ນແຫຼະ ເພາະວ່າໃຫ້ເຂົາເຈົ້າຮູ້ຈັກໂລກໃໝ່ໆ ການປ່ຽນແປງຂອງຊີວິດທີ່ວ່າຫຼັງຈາກທີ່ວ່າຢູ່ໃນປ່າກັບຢູ່ຂ້າງນອກເຮົາຫັ້ນນະ. ໂດຍ ໂດຍ. ໂດຍ. ໂອ້ ຝົນຕົກນີ້ຈະບໍ່ ຫົວບໍ່ພາດແລ້ວເນາະ ບໍ່ຄືແຕ່ກີ້ແລ້ວເນາະ. ແມ່ນແຫຼະ. ໂອ້ ໂດຍ ໂດຍ ໂດຍ. ໂອ້ ອັນນີ້ຈະເປັນບ່ອນຄົວກິນເນາະ. ແມ່ນແຫຼະ ບ່ອນຄົວກິນ. ອັນນີ້ເປັນພໍ່ເຖົ້າທີ່ເຖົ້າທີ່ສຸດຢູ່ໃນເຜົ່າຕອງເຫຼືອງເຮົານີ້. ສະບາຍດີ ສະບາຍດີ ແຂງແຮງເນາະ. ໂດຍ ໂດຍ ແຂງແຮງເນາະ. ໂອ້ ນອນນຳກັນຈັກຄົນນີ້ ມີແຕ່ພໍ່ເຖົ້າບໍ່? ນີ້ສ່ວນຫຼາຍກະມີແຕ່ຜູ້ດຽວ ແຕ່ຄັນມາແລ້ວກໍບາງເທື່ອກໍສອງສາມຄົນແຫຼະ ເຂົາເຈົ້າອອກຈາກປ່າມານະ. ໂອ້ ໂດຍ ໂດຍ ໂດຍ. ໂອ້ ຈະໃສ່ອັນນີ້ມຸງເລີຍເນາະ ບໍ່ຮົ່ວບໍ່? ແມ່ນແຫຼະ ກະບໍ່ຮົ່ວເດ້ ກະພໍຢູ່ໄດ້ຢູ່ ເພາະວ່າກະຫຼົບແດດຫຼົບຝົນໄປ ພໍຊົ່ວຄາວ. ບ່າວບຸນນຳຕ້ອງໄດ້ສ້າງໄວ້ເດ້ເນາະ ກະກຽມໄວ້ຢ້ານວ່າຊ່ວງລະດູຝົນ. ແມ່ນແຫຼະ ແມ່ນແຫຼະ. ໂອ້ ໂດຍ ໂດຍ ໂດຍ. ຈັ່ງໃດກະຝາກຊ່ອງແດ່ເດີ ບ່າວບຸນນຳ. ໂດຍ ໂດຍ FC ຂອງບ່າວບຸນນຳເນາະ ຝາກເຂົ້າໄປຕິດຕາມຊ່ອງອ້າຍເພິ່ນແດ່ເດີ ທາງຊ່ອງວິຖີຊາວບ້ານເນາະ. ໂດຍ ເປັນພາສາໄທແມ່ນບໍ່? ໂດຍ ໂດຍ. ພາສາໄທພີ່ນ້ອງເອີຍ ພິມງ່າຍໆກັນ. ຕອນນີ້ທາງຊ່ອງພໍ່ລູກເພິ່ນກະມາຢ້ຽມຢາມຖາມຂ່າວເນາະ. ໂດຍ. ພີ່ນ້ອງເອີຍ ເດັກນ້ອຍກະພຸ້ນ ໄປຫຼິ້ນພຸ້ນລະ ເດັກນ້ອຍ. ຫາເດັກນ້ອຍເນາະ ໄປ ໄປຫຼິ້ນເດັກນ້ອຍ ນີ້ ນ້ອງເອີຍເນາະ ທຳໜ້າທີ່ພາທ່ຽວຊົມ. ຕອນນີ້ກໍຍັງບໍ່ທັນເປັນແຫຼ່ງທ່ອງທ່ຽວເທື່ອ ໃນຕໍ່ໜ້າຄາດກະວ່າຊິໃຫ້ເກີດເດ້ ໃຫ້ເກີດເປັນແຫຼ່ງທ່ອງທ່ຽວ. ຢາກເຫັນວິຖີດັ້ງເດີມທີ່ເພິ່ນນັ້ນ ມຸງຍະ ເອົາມຸງອັນຕອງເນາະ. ມື້ນີ້ກໍບໍ່ເຊີກໍບໍ່ທັນໄດ້ໄປ ພຸ້ນແຫຼະ ເຮັດເນາະ. ເອີ ພຸ້ນແຫຼະ ພຸ້ນແຫຼະ ຕອນນີ້ເຂົາຢູ່ໃກ້ພັກຄູນັ້ນເພິ່ນ ພຸ້ນແຫຼະ. ມື້ນີ້ກະມື້ໜ້າເນາະ ມື້ໜ້າຊິພາໄປເບິ່ງວ່າບ່ອນທີ່ເຂົາຢູ່ແຕ່ກີ້ນະ. ແມ່ນແຫຼະ ເປັນມຸງໃບຕອງ. ເອີ ໜ້າຈະຍ້າຍເນາະ. ແມ່ນ ຍ້າຍ ບ່ອນນີ້ມີຄຸ້ມມັນຫຼາຍ ຫຼືວ່າມີມັນຫຼາຍນະ ເພິ່ນຈະໄປຢູ່ ຫຼັງຈາກໝົດຄຸ້ມມັນລະ ມັນລະກໍຈະຍ້າຍໄປຢູ່ບ່ອນໃໝ່. ໂດຍ ເອີ້ນວ່າໃນຊ່ວງທີ່ຕອງມັນເຫຼືອງ ຕອງເຫຼືອງແລ້ວກໍຈະຍ້າຍເນາະ. ແມ່ນແຫຼະ. ໂອ້ ມີໄມ້ມີຫຍັງ. ໂອ້ ໄດ້ຈ້າງເຂົາມາຜ່າໃຫ້ບໍ່? ອັນນີ້ເປັນງົບປະມານຂອງລັດເພິ່ນຊ່ວຍ ຖືວ່າຈຳນວນມູນຄ່ານີ້ 340 ລ້ານ. ໂອ້ ແລ້ວກໍມອບໃຫ້ຜູ້ຮັບເໝົາເຂົາເຈົ້າຜ່າເລີຍຫັ້ນນະ. ໂດຍ ໂດຍ ໂດຍ. ຫຼິ້ນນຳ ຫຼິ້ນນຳໝູ່ ຊື່ຫຍັງແດ່ນີ້? ຫຼິ້ນນຳໝູ່ໄດ້ແມ່ ຊື່ຫຍັງ? ພໍດີຈຸ ລູກຊື່ຫຍັງ? ອັນ ລູກ ອັນຊື່ ສັນ ຈອມໃຈ ອັນນັ້ນ ເພິ່ນອາຍຸຈັກປີ? 10 ປີ. ອໍ 10 ປີ. ອັນນັ້ນປະມານໝ່ອງເລີ່ມເປັນສາວເລີຍຫັ້ນນະກໍໄດ້. ໂອ້ ກໍລຸ້ນລາວຄາວດຽວກັນຫັ້ນແຫຼະເນາະ. ເອົາອອກໄປ ຈອມໃຈ ຫຼິ້ນນຳໝູ່ໄປ. ອັນນ້ອງນ້ອຍ ຫຼືວ່າລູກນີ້ບໍ່ ໄປເຂົ້າໂຮງຮຽນຢູ່ອັນ ແມ່ນແຫຼະ ຢູ່ອັນປະຖົມ. ແມ່ນແຫຼະ. ໂອ້ ເອົາໄປເຂົ້າພຸ້ນເລີຍບໍ່? ເຂົ້າພຸ້ນເລີຍ ມີບ່ອນຢູ່ພຸ້ນເລີຍບໍ່? ແຕ່ວ່າດຽວນີ້ເພິ່ນບໍ່ຢູ່ແລ້ວ ເພິ່ນມາແລ້ວ ມາຢູ່ນຳເຮົາພີ້ແລ້ວດຽວນີ້. ເພິ່ນແບບວ່າເອົາເຂົ້າໂຮງຮຽນກະໂຕນຫ້ອງ ແລ້ວກໍບໍ່ຮຽນ ອັນນີ້ລະຈຶ່ງຢາກອັນສ້າງໂຮງຮຽນຢູ່ເຂດນີ້ຫັ້ນນະ. ດຽວຕອນຕໍ່ໄປຈະໄດ້ຕິດຕໍ່ຫາ ຢາກໄດ້ຄູອາສາມາແຫຼະ ມາຊ່ວຍ ໂດຍ ຊ່ວຍ. ຊິພະຍາຍາມຄົ້ນຄວ້າເບິ່ງວ່າຊິມີມາຊ່ວຍບໍ່ເນາະ ມີຜູ້ຊິມາສອນບໍ່? ແມ່ນແຫຼະ ແມ່ນແຫຼະ ຈະມີຢູ່ ເພາະວ່າບໍ່ໄກຈາກອັນບ້ານ. ແມ່ນແຫຼະ ຈາກບ້ານກໍອາດຊິມີຈຳນວນບໍ່ຫຼາຍຄົນ ເພິ່ນໜ້າຈະມາຊ່ວຍຢູ່. ແມ່ນແຫຼະ ຊ່ວຍຢູ່. ດຽວນີ້ກໍຄືວ່າແຫຼະ ມັນມີຫຼາຍຄົນເດ້ຕິດຕໍ່ມາ ເພາະວ່າແຕ່ກໍຢາກໄດ້ຄົນເຂດເຮົານະ ຄົນພື້ນຖານຫັ້ນນະ ມາຊ່ວຍ ເພາະວ່າຄັນວ່າມາເບິ່ງຕົວຈິງແຫຼະເນາະ ອັນນີ້ກໍເຮົາຕ້ອງ ເລື່ອງສຶກສານີ້ຕ້ອງສຳຄັນທີ່ສຸດ ຕ້ອງໃຫ້ມັນເກີດຫັ້ນນະ ຄິດຢູ່ນີ້ແຫຼະ ພາກັນໄປເລາະໄປທ່ຽວນີ້ຊື່ໆ ຊິມີຫຍັງ ໜ້າເປັນຫ່ວງອະນາຄົດຂອງເຂົາ. ກໍບໍ່ໄດ້ເປັນຫ່ວງ ບໍ່ໄດ້ຄິດເລື່ອງອະນາຄົດເນາະ. ແມ່ນແຫຼະ. ໂອ້ ໂດຍໆ ມີແຕ່ຢອກກັນຕາມປ່າ. ອັນນີ້ບໍ່ສວນມັນຕົ້ນເຮົາ? ສວນມັນຕົ້ນຢູ່ລຸ່ມພຸ້ນ ຢູ່ທາງລຸ່ມພຸ້ນ. ຢູ່ລຸ່ມ ຢູ່ລຸ່ມພຸ້ນບໍ່? ແມ່ນແຫຼະ. ໂອ້ ໂດຍໆ ບ່າວບຸນນຳກໍໄດ້ເຮັດສວນມັນຕົ້ນບໍ່ ຫຼືວ່າມີແຕ່ນຳພາ? ມີແຕ່ນຳພາເຂົາເຈົ້າຊັ້ນແຫຼະ. ເອົານຳພາເຂົາເຈົ້າເຮັດອັນໄດ້ຫຼາຍ ເທົ່າທີ່ຈະຫຼາຍໄດ້ແຫຼະ ເພາະວ່າມັນອາໄສເລື່ອງເຂົ້າເລື່ອງນ້ຳນີ້ແຫຼະມາໃຫ້ເຂົາເຈົ້າກິນຫັ້ນນະ. ເລື່ອງເຂົ້ານີ້ສຳຄັນທີ່ສຸດ. ປີໜ້ານີ້ກໍຄືຊິຂຽນໄດ້ລະ ເພາະວ່າມັນມີໄຮ່ມີນາແລ້ວນະ ເພາະວ່າພາກລັດເພິ່ນກໍມອບດິນໃຫ້ທຳການຜະລິດຫັ້ນກໍຢູ່ 4 ເຮັກຕາກວ່ານະ. ໂອ້ ປະມານສ່ຳນັ້ນແຫຼະ. ໂອ້ ມີນ້ຳໃຊ້ສະດວກເດ້ເນາະ. ແມ່ນແຫຼະ ເປັນ ໂອ້ ອັນນີ້ກໍແມ່ເຈວອນເພິ່ນຊ່ວຍເນາະ. ໂອ້ ໂດຍໆ ແມ່ເຈວອນເພິ່ນຊ່ວຍ ພີ່ນ້ອງເອີຍ. ແລ້ວກໍຜູ້ຊ່ວຍກໍຂໍໃຫ້ຄ້ຳຄູນເດີ ຂໍໃຫ້ສຸຂະພາບແຂງແຮງເດີ. ໂດຍ ດີໃຈແຫຼະທີ່ເພິ່ນໄດ້ຍາດທຶນຍາດຮອນມາຊ່ວຍເຜົ່າຕົງເຫຼືອງ. ໂດຍ ໂດຍ ຖືວ່າຮອດນີ້ເນາະ ທາງຊ່ອງເຮົາກໍຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ. ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ ພີ່ນ້ອງເອີຍ. ຄລິບນີ້ ເຈົ້າ ພວກເຮົາກໍຂໍຄຳວ່າ ສະບາຍດີ ສະບາຍດີ.